ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ມື້ນີ້ກະຢູ່ກັບຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າແຫຼະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຢູ່ສວນພີ່ນ້ອງ ບ່າວຜູ້ໄທອອກມາປູກມັນພີ່ນ້ອງເອີຍເນາະ. ຍັງບ່ອນດຽວນີ້ລະພີ່ນ້ອງ ສອງສາມບ່ອນແມ່ນບ່າວຜູ້ໄທປູກແລ້ວເບິດແລ້ວພີ່ນ້ອງ. ແຕ່ວ່າມື້ນີ້ບ່າວຜູ້ໄທຊິອອກມາປູກມັນສວນສຸດທ້າຍພີ່ນ້ອງເອີຍເນາະ. ປູກແລ້ວບ່າວຜູ້ໄທວ່າຊິປູກໄມ້ວິກຕໍ່ພີ່ນ້ອງເອີຍ ໃສ່ນຳກັນນີ້ລະພີ່ນ້ອງ. ບໍ່ຮູ້ວ່າມັນຊິໂອເຄຫຼືບໍ່ພີ່ນ້ອງເອີຍ ກະຖ້າເບິ່ງເນາະພີ່ນ້ອງ. ເພາະວ່າບ່າວຜູ້ໄທວ່າຊິປູກໄມ້ວິກນຳພີ່ນ້ອງ ເສີມນຳ ຢູ່ສວນຂອງບ່າວຜູ້ໄທລະພີ່ນ້ອງ. ອາກາດກະຮ້ອນໆ ພີ່ນ້ອງເອີຍ. ນີ້ພີ່ນ້ອງ ອັນນີ້ກະເປັນລຳມັນເນາະ ຂອງບ່າວຜູ້ໄທ ຊິຕັດ ແລ້ວກະຕັດແບບຕັດປູກ ຕັດປູກເລີຍພີ່ນ້ອງເອີຍ. ເພາະວ່າເຮັດຫຼາຍປີມາກະຕັດແຊ່ນ້ຳຢາຄັກແນ່ເນາະ ກະຄືວ່າບໍ່ໄດ້ໝາກຜົນປານໃດເນາະພີ່ນ້ອງ. ກະບ່າວຜູ້ໄທກະຊິປູກແບບຕັດແບບປູກທຳມະຊາດເລີຍເນາະພີ່ນ້ອງເນາະ. ຊິລອງເບິ່ງເນາະ. ແລ້ວກະຈະເປັນແຄມທາງ ເສັ້ນທາງໃຫຍ່ເນາະພີ່ນ້ອງ. ເບື້ອງນັ້ນກະສວນຂອງບ່າວຜູ້ໄທເນາະ ທີ່ບ່າວຜູ້ໄທກະຊິປູກໄມ້ວິກຕື່ມໃສ່ນຳເນາະ ເບື້ອງນັ້ນ. ນີ້ກະບ່າວຜູ້ໄທກະຊິປູກມັນແລ້ວກະຊິປູກໄມ້ວິກໃສ່ເນາະພີ່ນ້ອງ. ຢູ່ໃນພຸ້ນກະພູເຂົາຢູ່ຫ້ວຍພຸ້ນລະພີ່ນ້ອງ. ບ່າວຜູ້ໄທປູກແລ້ວເນາະ ຕອນສວນມັນຂຶ້ນພຽງຄາພຽງນີ້ລະພີ່ນ້ອງ ໃຫຍ່ແລ້ວເນາະ. ບ່າວຜູ້ໄທປູກແຕ່ເດືອນ 9 ເດືອນ 10 ພີ່ນ້ອງ. ແຕ່ວ່າໂຕນີ້ແມ່ນບ່າວຜູ້ໄທປູກຕາມຫຼັງເນາະ. ເປັນຈັ່ງໃດກະໄປເບິ່ງນຳກັນພີ່ນ້ອງເອີຍ. ບ່າວຜູ້ໄທຊິຕັດແບບໃໝ່ອີກພີ່ນ້ອງເອີຍ ຕັດລຳກະປູກເລີຍເນາະ ຕັດປູກ ຕັດປູກເລີຍພີ່ນ້ອງ. ດຽວບ່າວຜູ້ໄທຊິພາ FC ໄປເບິ່ງເນາະ ວ່າມັນຂອງບ່າວຜູ້ໄທປູກຢູ່ໃນເພິ່ນວ່າຊິງາມຫຼືບໍ່ເນາະພີ່ນ້ອງ. ໂຕນີ້ແມ່ນບ່າວຜູ້ໄທກະເລີ່ມຊິປູກເນາະ ຢູ່ນີ້ເນາະ. ປູກແລ້ວບ່າວຜູ້ໄທກະຊິໄດ້ຫາໄມ້ວິກມາປູກເສີມໃໝ່ເນາະພີ່ນ້ອງ. ເພາະວ່າປີໜ້າແມ່ນບ່າວຜູ້ໄທຊິເຊົາປູກເນາະ ປູກມັນຕົ້ນ. ບ່າວຜູ້ໄທຊິປູກໄມ້ວິກໃສ່ເລີຍ ແລ້ວກະຢຸດການປູກມັນເນາະ ແລ້ວກະຊິຫາປູກມັນໃສ່ບ່ອນໃໝ່ອີກພີ່ນ້ອງເອີຍ. ກະກວ້າງເຕີບພີ່ນ້ອງເອີຍ ເກືອບ 2 ເຮັກຕາເນາະ ຢູ່ນີ້ເນາະ. ປູກມັນຫຼາຍປີພີ່ນ້ອງເອີຍ ມັນເມື່ອຍເນາະ ໜັກ. ໂຕໜູພີ່ນ້ອງ ໂອ້ ໂຕໜູ ໂຕໜູນອນ ລູກໜູພີ່ນ້ອງ. ໂອ້ ເອົາໄປຊະ ໄປແລ້ວພີ່ນ້ອງ. ໂອ້ ໂອ້ ນອນ ໄປ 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 ໂອ້ ໄປແລ້ວພີ່ນ້ອງ. ນີ້ພີ່ນ້ອງ ສວນບ່າວຜູ້ໄທຊິປູກເນາະ. ໂຕນີ້ແມ່ນບ່າວຜູ້ໄທປູກປະມານເດືອນ 9 ເດືອນ 10 ນີ້ແຫຼະພີ່ນ້ອງເອີຍ ໂຕນີ້ນະ. ແຕ່ວ່າຢູ່ນີ້ບ່າວຜູ້ໄທປູກແລ້ວກະຊິປູກໄມ້ວິກເນາະ ປູກໄມ້ວິກ. ຢູ່ນີ້ກະຊິປູກໄມ້ວິກເສີມຕື່ມເນາະ. ບໍ່ຮູ້ວ່າຊິໄດ້ຜົນຫຼືບໍ່ພີ່ນ້ອງ. FC ລອງຄອມເມັນເບິ່ງວ່າໂອເຄຢູ່ບໍ່ພີ່ນ້ອງ. ຊິປູກໄມ້ວິກຕື່ມໃສ່ເລີຍເນາະພີ່ນ້ອງ. ໂຕນີ້ແມ່ນບ່າວຜູ້ໄທໄຖສະເບິດເນາະ. ສວນຂອງບ່າວຜູ້ໄທປີນີ້ແມ່ນບ່າວຜູ້ໄທໄຖສະເບິດພີ່ນ້ອງເອີຍ. ເພາະວ່າລາຄາມັນບໍ່ສູງເນາະ ກະເລີຍໄຖສະເບິດ ນີ້ພີ່ນ້ອງ. ຫົວມັນກະໃຫຍ່ແລ້ວເດ້ພີ່ນ້ອງເອີຍ ເນາະ. ບ່າວຜູ້ໄທປູກແຕ່ເດືອນ 9 ເດືອນ 10 ພີ່ນ້ອງ. ຢູ່ນີ້ກະຊິປູກໄມ້ວິກຕື່ມໃສ່ຢູ່ນີ້ເນາະ. ອອກໄປຮອດພຸ້ນລະພີ່ນ້ອງ. ໂອ້ ຮອດແຄມທາງພຸ້ນລະພີ່ນ້ອງ. ໂອ້ ຢູ່ເທິງພຸ້ນລະພີ່ນ້ອງ. ກະກວ້າງເຕີບເນາະ. ຢູ່ພາກທາງພຸ້ນກະບ່າວຜູ້ໄທກະຊິປູກ ໄມ້ວິກຕື່ມໃສ່ເນາະ. ງາມຢູ່ພີ່ນ້ອງ ແຕ່ວ່າມັນຢາກຕາຍເນາະ ຕາຍຫ່າງໆແດ່ ບ່ອນຫ່າງບ່ອນຖີ່ພີ່ນ້ອງ. ບໍ່ຮູ້ວ່າຊິໄດ້ຜົນຫຼືບໍ່ພີ່ນ້ອງເອີຍ ລອງຄອມເມັນ ອອກຄຳຄິດຄຳເຫັນນຳບ່າວຜູ້ໄທເນາະພີ່ນ້ອງ ຊິໂອເຄບໍ່ ປູກໄມ້ວິກໃສ່ນຳເນາະ ຊິໄດ້ຜົນບໍ່ພີ່ນ້ອງ ຊ່ວຍແນະນຳບ່າວຜູ້ໄທແດ່ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງ ກໍອັນນັ້ນຢູ່ພີ່ນ້ອງເອີຍ ນີ້ ງາມຢູ່. ບ່າວຜູ້ໄທຊິປູກໄມ້ວິກໃສ່ເນາະພີ່ນ້ອງ. ປີໜ້າແມ່ນບ່າວຜູ້ໄທຊິບໍ່ໄດ້ປູກແລ້ວເນາະ ຊິຫາປູກບ່ອນໃໝ່ອີກເນາະ ປູກມັນ. ສຳລັບປີນີ້ແມ່ນບ່າວຜູ້ໄທຊິປູກໄມ້ວິກໃສ່ນຳເລີຍພີ່ນ້ອງເອີຍ. ປີຕໍ່ໄປແມ່ນຊິບໍ່ໄດ້ປູກແລ້ວຢູ່ນີ້ເນາະ. ນີ້ພີ່ນ້ອງ ງາມຢູ່ພີ່ນ້ອງເອີຍ ມັນ ແຕ່ມັນຢາກຕາຍຫ່າງເນາະພີ່ນ້ອງ. ກວ້າງເຕີບເລີຍພີ່ນ້ອງເອີຍ. ງາມບໍ່ພີ່ນ້ອງ ງາມບໍ່? ຊິໄດ້ຢູ່ບໍ່ພີ່ນ້ອງ ປູກໄມ້ວິກໃສ່ນຳເນາະ. ຢ້ານແຕ່ວ່າມັນຂຶ້ນແລ້ວ ມັນຂຶ້ນແລ້ວຢ້ານໄມ້ວິກຕາຍເນາະພີ່ນ້ອງ ຢ້ານແຕ່ແນວດຽວພີ່ນ້ອງ. ບ່າວຜູ້ໄທຊິປູກໄມ້ວິກໃສ່. ນີ້ກໍອອກມາສູ່ຕົວນີ້ເນາະ. ນີ້ພີ່ນ້ອງ ດຽວບ່າວຜູ້ໄທຊິໄປປູກມັນກ່ອນພີ່ນ້ອງເອີຍເນາະ ປູກມັນໃສ່ຕົວສວນຕົວນີ້ເນາະ ຕິດກັນນີ້ແຫຼະພີ່ນ້ອງ. ເພາະວ່າຕົວນີ້ ສວນຕົວນີ້ແມ່ນບ່າວຜູ້ໄທປູກແຕ່ເດືອນ 9 ເດືອນ 10 ພີ່ນ້ອງ. ຕົວນີ້ແມ່ນຫາກັບດຸດໃໝ່ເນາະ ແລ້ວກະບຸກເບີກໃໝ່. ດຽວບ່າວຜູ້ໄທຊິໄປປູກມັນ ຕັດລະມັນ ຕັດແບບໃໝ່ ປູກແບບໃໝ່ອີກພີ່ນ້ອງເອີຍ. ບໍ່ຢາກເຮັດແບບແຊ່ນ້ຳຢາແລ້ວ ເມື່ອຍເນາະ ມັນເສຍເວລາພີ່ນ້ອງເອີຍ. ຕອນນີ້ບ່າວຜູ້ໄທກໍແບກເປັນກອງເປັນກອງໄວ້ແລ້ວພີ່ນ້ອງເນາະ ນີ້ ເພື່ອຊິມາຕັດເນາະ ຕັດປູກເລີຍພີ່ນ້ອງເອີຍ. ກະຊິຄົນໄວ້ແບບນີ້ແຫຼະພີ່ນ້ອງເນາະ ຄົນຕໍ່ໄປຕໍ່ໄປພຸ້ນພີ່ນ້ອງເອີຍ. ໂອ້ ເມື່ອຍ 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 ໃຈຊິຂາດ ຮ້ອນແດດ ບອຍ ບອຍ. ກະຊິຍ້າຍເປັນກອງເປັນກອງໄວ້ ເຮັດແບບໃໝ່ພີ່ນ້ອງເອີຍ ປູກແບບໃໝ່ອີກເນາະ ມັນຊິໄດ້ຜົນຫຼືບໍ່ເນາະ. ເພາະວ່າປີຜ່ານມາກະຕັດແຊ່ນ້ຳຢາເນາະ ເຮັດມາມັນເສຍເວລາພີ່ນ້ອງເອີຍ. ບໍ່ຮູ້ວ່າໄດ້ຜົນຫຼືບໍ່ໄດ້ຜົນ ກະລອງເບິ່ງພີ່ນ້ອງ. ນີ້ ຊິຍ້າຍໆໆໄປເບິດແລ້ວກະຈັ່ງຊິຕັດປູກເລີຍເນາະ. ບ່າວຜູ້ໄທກະຊິທຳການຕັດປູກເລີຍພີ່ນ້ອງເອີຍເນາະ ກະຊິເຮັດແບບນີ້ເລີຍນະພີ່ນ້ອງເອີຍເນາະ ຊິປັກປູກເລີຍເນາະ ແບບນີ້ເລີຍພີ່ນ້ອງ ເຮັດແບບສະບາຍໆພີ່ນ້ອງ. ອ້ ເມື່ອຍ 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 ພີ່ນ້ອງເອີຍ ອາກາດຮ້ອນແຮງ ເອົ້າເນາະ ຄືຝົນຊິຕົກນີ້ລະພີ່ນ້ອງ ຮ້ອນຫຼາຍ. ຫາກະປູກ ປູກເອົາມື້ຊື່ໆເນາະພີ່ນ້ອງເນາະ ເພາະວ່າມື້ນີ້ເປັນວັນທິດເນາະ ປູກເອົາມື້ ເພາະວ່າວັນທິດນີ້ ຕາມຜູ້ເຖົ້າເພິ່ນວ່າປູກວັນທິດ ຫົວດົກເນາະ ຫົວດົກຫົວໃຫຍ່ພີ່ນ້ອງ ກະເລີຍມາປູກເອົາມື້ມັນເນາະ. ມື້ອື່ນມື້ຮືພຸ້ນລະ ກະຊິໄດ້ປູກ ເອົາແຮງງານມາປູກນຳເນາະພີ່ນ້ອງ ປູກຊ່ວຍ. ມື້ນີ້ອອກມາຄົນດຽວ ປູກກະບໍ່ໄດ້ຫຼາຍປານໃດເນາະພີ່ນ້ອງ ປູກປັກແບບນີ້ເລີຍພີ່ນ້ອງ ນີ້ ປູກແບບທຳມະຊາດ ທຳມະຊາດນັ້ນແຫຼະ ບໍ່ຕ້ອງອີ່ຫຍັງມາກມາຍຄືເພິ່ນວ່ານະ ເຮັດຄັກກະບໍ່ໄດ້ພີ່ນ້ອງເນາະ ເຮັດຄັກກະບໍ່ໄດ້ຄືເກົ່າພີ່ນ້ອງ. ລອງເຮັດເບິ່ງແບບນີ້ ເຫັນຢູ່ໃນຄລິບເພິ່ນເຮັດແບບນີ້ຄືຊິງ່າຍກວ່າເນາະ ແຕ່ວ່າບໍ່ຮູ້ວ່າຊິໄດ້ຜົນຫຼືບໍ່ພີ່ນ້ອງ ຫົວດົກຫົວໃຫຍ່ຫຼືບໍ່ກະບໍ່ຮູ້ເນາະ ກະເຮັດໄປລະພີ່ນ້ອງ. ຮ້ອນໆ ພີ່ນ້ອງເອີຍ ປູກແລ້ວກະຊິໄດ້ຫາໄມ້ວິກມາ ເບ້ຍໄມ້ວິກມາປູກແຊມຊະເບິດພີ່ນ້ອງ ເພາະວ່າບ່າວໄທໄດ້ສັ່ງໄມ້ວິກມາແລ້ວເນາະ ໄມ້ວິກ ເບ້ຍໄມ້ວິກມາແລ້ວ ເພາະວ່າຊິປູກໄມ້ວິກນຳພີ່ນ້ອງ. ກະປີໜ້າກະຊິບໍ່ໄດ້ປູກໜຶ່ງ ມັນສຳປະຫຼັງຢູ່ນີ້ເນາະ ມີແຕ່ປະໃຫ້ໄມ້ວິກຂຶ້ນເລີຍ. ກະຖ້າວ່າລາຄາມັນຂຶ້ນກະຊິໄດ້ປູກບ່ອນໃໝ່ອີກເນາະ ຫາປູກບ່ອນໃໝ່ອີກພີ່ນ້ອງ. ຮ້ອນ ຮ້ອນ ຮ້ອນ. ຕອນນີ້ບ່າວຜູ້ໄທກະປູກໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ແລ້ວແລ້ວທາງຫຼັງເນາະ ປູກແບບດ່ວນໆ ພີ່ນ້ອງເອີຍເນາະ ບໍ່ຕ້ອງເຮັດຄັກເນາະພີ່ນ້ອງ ປູກຄັກກະບໍ່ໄດ້ຄືເກົ່າພີ່ນ້ອງ ກະປູກແບບສະບາຍໆ ເອົາເນາະພີ່ນ້ອງ ກະບໍ່ຮູ້ວ່າເພິ່ນຊິເປັນຫຼືບໍ່ເປັນ ກະເຮັດລອງເບິ່ງເນາະພີ່ນ້ອງ ຖ້າວ່າໄດ້ຜົນກະ ປີໜ້າກະຊິເຮັດແບບນີ້ຄືເກົ່າເນາະພີ່ນ້ອງ. ໂອ້ ຍັງຫຼາຍເຕີບພີ່ນ້ອງ. ໂອ້ ເພື່ອຊິແລ້ວ ບໍ່ແມ່ນງ່າຍພີ່ນ້ອງເອີຍ. ໂອ້ ປູກອອກຮອດເສັ້ນທາງໃຫຍ່ແລ້ວກະພຸ້ນລະ ຂຶ້ນຮອດເທິງພຸ້ນພີ່ນ້ອງ. ໃຄແຕ່ວ່າບ່າວຜູ້ໄທປູກກ່ອນແລ້ວຢູ່ພຸ້ນເນາະ ເດືອນ 9 ເດືອນ 10 ຮອດເດືອນ 9 ເດືອນ 10 ຈັກໜ້ອຍກະເລີ່ມກົ້ນແລ້ວພີ່ນ້ອງ. ໂອ້ ພີ່ນ້ອງ ລາຄາມັນກະຕົກຕ່ຳເນາະພີ່ນ້ອງເນາະ ກະບໍ່ກ້າລົງທຶນຫຼາຍ ໃຜກະໄດ້ເນາະ. ຊາວສວນກະອາໄສແບບປູກແບບທຳມະຊາດພີ່ນ້ອງເອີຍເນາະ ກະບໍ່ຕ້ອງປູກຄັກພີ່ນ້ອງ. ໄທກະ ບ່າວຜູ້ໄທບໍ່ໄດ້ຍົກລ່ອງເລີຍພີ່ນ້ອງເອີຍເນາະ. ບ່າວຜູ້ໄທກະປູກແບບໄຖສະເລີຍເນາະ ແລ້ວກະມີແຕ່ຊິເອົາເບ້ຍໄມ້ວິກມາປູກໃສ່ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິເກີດຫຼືບໍ່ ກະເຮັດໄປຈັ່ງຊີ້ລະພີ່ນ້ອງ ບໍ່ມີແນວເຮັດເນາະພີ່ນ້ອງເນາະ. ຝົນກໍຊິຕົກແລ້ວພີ່ນ້ອງເອີຍ ຝົນກໍຊິຕົກແລ້ວ. ປູກກະໄດ້ຫຼາຍເຕີບເລີຍພີ່ນ້ອງເນາະ. ກະບ່າວໄທກະຊິໄດ້ກັບກ່ອນພີ່ນ້ອງເນາະ ກັບເຮືອນກ່ອນພີ່ນ້ອງ ເພາະວ່າຕອນນີ້ກະຍັງເວັນຢູ່ດອກເນາະ. 3 ໂມງ 4 ໂມງແລ້ວ ແຕ່ວ່າຝົນຊິຕົກແດ່ເນາະ ແລ້ວກະເມື່ອຍແດ່ພີ່ນ້ອງ. ບ່າວໄທກະປູກໄດ້ຫຼາຍເຕີບແລ້ວເນາະ ກະມີແຕ່ບ່າວໄທຊິຂໍກັບເຮືອນກ່ອນພີ່ນ້ອງເນາະ. ຝາກ FC ກົດໄລກົດແຊ ກົດຕິດຕາມທາງຊ່ອງຢູທູບ ບ່າວຜູ້ໄທບ້ານນາແຊນແນວແດ່ເດີພີ່ນ້ອງເດີເນາະ. ສິ່ງສຳຄັນກະຊ່ວຍເບິ່ງໂຄສະນາເນາະພີ່ນ້ອງເນາະ ບໍ່ກົດຂ້າມໂຄສະນາເດີພີ່ນ້ອງເດີ. ເຈີກັນຄລິບໜ້າເດີພີ່ນ້ອງເນາະ. ຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມເນາະ. ເຈີກັນຄລິບໜ້າພີ່ນ້ອງ ບາຍບາຍ.